າເນາະ ມື້ນີ້ສອງຄົນຈະພາກັນໄປຄອງຈັບປອມ ຈີບປອມເດີ ໄປຄອງກັບປອມເດີ. ດຽວຕິດຕາມວ່າຊິໄດ້ບໍ່ໄດ້. ໄປເນາະ ຕອນນີ້ກຳລັງພາກັນໄປຄອງກະປອມ. ເອົາ ໂຊເຟີ ບໍ່ ຊິປອມເຮົານີ້ ດຽວ ຕອນນີ້ເນາະ ດຽວເຊບໂຈນມາ ເອົາເບິ່ງເດີ. ໄດ້ລະ ໄດ້ລະ ຕັດໄປໜຶ່ງ ຕັດໄປໜຶ່ງແຕ້ມພີ່ນ້ອງ. ໜຶ່ງແຕ້ມແລ້ວເດີ ນີ້ເດີ ເດ້ ໜຶ່ງແຕ້ມແລ້ວເນາະ. ໜຶ່ງແຕ້ມແລ້ວເນາະ ໄດ້ໜຶ່ງແຕ້ມແລ້ວເນາະ. ເອົາ ດຽວເບິ່ງໂຕທີສອງເດີ. ເຫັນແລ້ວພີ່ນ້ອງ ນີ້ ໂຕທີສອງ. ໄດ້ບໍ່ເດີ ເດີ ຕິດຕາມໄດ້ບໍ່? ຄັບ ຮຽບຮ້ອຍຄັບຜົມ ຈັດໄປ ສຸດຍອດ ໂຕທີສອງ ເຈີໂຕທີສາມເດີ ຕໍ່ໄປເດີ ບາຍບາຍ. ເມື່ອກີ້ນີ້ລືມຖ່າຍໂຕທີສາມເດີ ເອົາອີກແລ້ວເພິ່ນວ່າ ໂຕນີ້ເອົາຍາກເກີນ. ເມື່ອກີ້ໂດດງັບມືເນາະ ເມື່ອກີ້ເນາະ ໃຄແຕ່ບໍ່ເຂົ້າ. ໂຕທີສາມເດີ ຈຸ້ຍ ດຽວເບິ່ງໂຕທີສີ່ ໂຕທີສີ່ມາແລ້ວນະຮະ ເພື່ອຊິໄດ້ ຍາກເກີນ. ຕົວທີສີ່ຄັບພີ່ນ້ອງ. ອຶບ ອຶບ ຢ່າດິງ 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 ກັດມືອີກ ໄປຫາລະ ຢ່າດິງ. ມາ ສີ່ ໂຕທີຫ້າ ໂອ້ ໂຕນີ້ບັກໃຫຍ່ເນາະ. ໂອ້ ສຸດຍອດເລີຍ ໂຕນີ້ນະ ສຸດຍອດເລີຍ. ມາ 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 ໄປເຈີກັນ ຕັດໄປໂຕທີຫົກເດີ. ເອົານີ້ເຂົ້າກ່ອນ ໄປພີ່ນ້ອງ ໂຕທີຫົກ ບໍ່ໄປໄກ ຢູ່ຫຼັງເຮືອນ. ພໍເມື່ອກີ້ນີ້ ລືມຖ່າຍ ໄດ້ຖ່າຍ ໂຕທີຫົກເນາະ ຄືຈະແມ່ນສຸດແຕ່ໂຕນີ້ແຫຼະ. ຖ້າເບິ່ງຕອນແລງເຮັດກ້ອຍກິນ ຖ້າຕິດຕາມຜົນງານ ວ່າມັນຊິແຊບສ່ຳໃດ. ຫົກໂຕ ສຸດຍອດ. ອຸ້ຍ.